ສະບາຍດີທຸກຄົນ ສະບາຍດີ. ມື້ນີ້ຂ້ອຍກັບໝູ່ກໍໄດ້ມາທ່ຽວທີ່ເມືອງງອຍ ບ້ານໜອງຂຽວເນາະ. ນີ້ ຂະນະນີ້ ເປັນຕາຢູ່ແທ້ວ່າ. ພວກເຮົາກຳລັງຈະຂຶ້ນ ຕອນນີ້ກຳລັງຈະຂຶ້ນໄປຜາສົມນາງນີ້ເນາະ ຜາສົມນາງ. ຊື້ບັດມາແລ້ວເນາະ ສອງຄົນເຮົາ. ວ່າຊິເມື່ອຍສ່ຳໃດ. ບ້ານມຶງເອີ້ນບັດວະນີ້? Yes ບັດ ticket ບັດລະວະ. ຢ່າມາຖຽງກັນໄປ ຫ້ວຍ ກຳລັງອັດຄລິບຢູ່ນີ້. ເນາະ ເຮົາເບິ່ງກ່ອນ ເຮົາເບິ່ງກ່ອນ. ນີ້ ອັນນີ້ໄດ້ວິວໜຶ່ງແລ້ວເນາະ. ຢູ່ຂົວໜອງຂຽວເນາະ ຂົວໜອງຂຽວເນາະ. ຕອນນີ້ກຳລັງຍ່າງຂຶ້ນໄປ ມາເລີ່ມກັນເລີຍວ່າເຮົາຊິເມື່ອຍສ່ຳໃດ ຫຼືວ່າບໍ່ເມື່ອຍ ກະລອງກັນເບິ່ງ. ໂອ້ຍ ວ່າຈັ່ງໃດນັ້ນເດ ເພິ່ນວ່າ ການແຕ່ງຕົວສະໄຕ ເພິ່ນວ່າມີ ອັນນ່າ ຈຸດທຳອິດນີ້ 30 ນາທີເນາະ ຈາກພະນັກງານທີ່ຂາຍປີ້ ແລ້ວກະຈຸດທີສອງ ຈຸດທີສາມ ເພິ່ນວ່າມີຮອດ 2 ຊົ່ວໂມງ 3 ຊົ່ວໂມງກໍມີວ່າຊັ້ນ. ລອງເບິ່ງເນາະ ລອງເບິ່ງ. ຕອນນີ້ຜູ້ບ່າວເກີບແຕະກຳລັງຍ່າງຂຶ້ນເນາະ ຜູ້ບ່າວເກີບແຕະ. ເຮົາກະຊຸບ ນີ້ ມັນຊິລອດບໍ່ເນາະ ໄດ້ເກີບນັ້ນເດເນາະ. ລອງເບິ່ງ ດຽວຈະຖ່າຍເປັນໄລຍະໄລຍະກັນລະກັນເນາະ. ຕອນນີ້ຄັນຖ້າວ່າຊິໃຊ້ໄລຍະເວລາໃນການຖ່າຍ ໂອ້ ມັນກໍຍາວຕິ. ເອົາ ສ່ຽວ ໂຕອ່ານມາແນວໃດກໍເມື່ອກີ້ນີ້? ສູງໆເດີ. ສູງໆ ສູງໆເດີ ບໍ່ແມ່ນສູ້ເດີຫວາ. ໂອ້ຍ ເຮັດໃຫ້ຫົວແຮງວ່າເສຍພະລັງງານໄປອີກແລ້ວນີ້. ເອົາ ຍ່າງຕໍ່ພີ່ນ້ອງ ຍ່າງຂຶ້ນມາໜ້ອຍໜຶ່ງກໍຈະມີບ່ອນຈຸດພັກໃຫ້ແຂກທີ່ຂຶ້ນມາໃນພູນີ້ໄດ້ພັກໄດ້ເຊົາເມື່ອຍແຖວນີ້ເນາະ. ແລ້ວກໍມີນີ້ ເຂົາເອີ້ນແນວໃດ? ອົນຊາ ລຸລຸລາຊາ ອົນເອນ. ເອົາ ນັ່ງຄືບໍ່ໄດ້ຊັ້ນນະ ນັ່ງບໍ່ໄດ້ເນາະ ນີ້ຕ້ອງໂດດ. ນີ້ ຢາກມີຄົນໃຫ້ມານັ່ງ ໂອ້ຍ ໂອນສາໃຫ້ເຈົ້າ ໂອນສາອີກ ໂຍນຖິ້ມລຸ່ມພຸ້ນເລີຍແຫຼະ. ນີ້ ອັນໃດມີໃຫ້ຫຼິ້ນ ຫຼິ້ນໝົດນະ. ບໍ່ຮູ້ວ່າຊິຮອດເທິງພຸ້ນຫຼືບໍ່ ຮອດແນ່ນອນພຸ້ນ. ໂອ້ຍ ມື້ນີ້ຈົ່ງຍ່າງຂຶ້ນໄປ ໃຫ້ມັນຮອດອັນນ່າ ພູທີ່ມັນສູງກວ່າໝູ່ພຸ້ນເລີຍເນາະ ຄັນຫາກບໍ່ອອກກ່ອນ. ບໍ່ວ່າໄລ ຍ່າງຕໍ່ພີ່ນ້ອງ ຢ້ານນີ້ບໍ່ຮອດ ເສຍເວລາ. ນີ້ ເອົາລະເຊ ຫຼິ້ນໄໝ ມີອັນໃດໃຫ້ຫຼິ້ນ ຫຼິ້ນໝົດນະ ອັນນ່າ. ໄປຕໍ່ ໄປຕໍ່ພີ່ນ້ອງ ຮອດເຄິ່ງທາງແລ້ວເດ. ດຽວຈະຖ່າຍເປັນໄລຍະໄລຍະເອົາເນາະ. ນີ້ທ່ານຜູ້ຊົມ ອັນຂຶ້ນມາໄລຍະໜຶ່ງກໍມາເຈີອັນໄມ້ຢູ່ນີ້ ໂອ້ຍ ງາມ. ເພາະວ່າຄັນຖ້າວ່າຕັດເຮັດເປັນອັນທໍ່ດູດນ້ຳດູດໃນນີ້ ຄັກເດ້. ດູດນົມແດງຄັກເຊີ. ເອົາ ຍ່າງຕໍ່. ນີ້ທຸກຄົນ ແລະແລ້ວກໍມາຮອດຈຸດທຳອິດເນາະ ທີ່ວ່າຈຸດຊົມວິວຈຸດທຳອິດ. ແລະແລ້ວກໍມາຮອດຈຸດໝາຍ. ນີ້ ໂອ້ໂຫ ງາມພີ່ນ້ອງ ງາມ. ແຕ່ວ່າຂຶ້ນມາຕອນສວຍນີ້ອາດຈະຮ້ອນໜ້ອຍໜຶ່ງເນາະ ຂຶ້ນມາຕອນສວຍອາດຈະຮ້ອນ ແຕ່ກໍຄຸ້ມຢູ່. ທີ່ຈິງໃຈວ່າຢາກພຸ້ນ ຂຶ້ນເທິງພຸ້ນນະ ບໍ່ມີບ່ອນຫຼິ້ນຊື່ວ່າ. ອໍແອແມ່ ນີ້ ໃຫ້ເບິ່ງກ່ອນ ເບິ່ງວິວ ໃນຕົວເມືອງງອຍເນາະ ບ້ານໜອງຂຽວເມືອງງອຍ ອ້ອມແອ້ມໄປດ້ວຍພູຜາ. ແລະນີ້ຄືໜ້າຕາຄົນທີ່ພາກ ອາດຈະພາກສຽງຂຶ້ນດັງເນາະ ແຕ່ກໍບໍ່ເປັນຫຍັງ. ນີ້ເຫັນບໍ່ວິວ ມື້ນີ້ຈະເຮັດແບບຄືພໍ່ໃຫຍ່ວົງ Big Bang I got the power ນີ້ ເອີຍ ສຸດຍອດ. ດຽວຈັ່ງໄປຕໍ່. ນີ້ຖືວ່າເປັນຈຸດທີໜຶ່ງເນາະ ຈຸດທີສອງຢູ່ເທິງ ແລ້ວກໍຈະຖ່າຍເປັນໄລຍະໄລຍະ ຈົນຮອດຈຸດສຸດທ້າຍແຖວເທິງພຸ້ນແຫຼະ ອາດຈະ 2 ຊົ່ວໂມງ ຫຼື 3 ຊົ່ວໂມງວ່າຊັ້ນ ຕາມພະນັກງານເພິ່ນບອກ. ລອງເບິ່ງເນາະ. ຜ່ານໄປ ໄປຕໍ່ຈຸດທີສອງ. ຍ່າງໄໝຫຳ ຍ່າງໄປ. ນີ້ເຮົາ ນີ້ເຮົາ. ເຮີ້ຍເນາະ ແລະແລ້ວຜູ້ບ່າວເກີບແຕະກໍມາຮອດຈຸດທີສອງວ່າຊັ້ນ ກັບຜູ້ບ່າວເກີບແຕະ. ອີ ຊິໃຫ້ກູບໍ່ປີນ. ຈຸດທີສອງອາດຈະນັນເນາະ ເພາະວ່າ ນີ້ ນີ້. ນີ້ ເຫັນວິວ. ນີ້ຈຸດທີໜຶ່ງກໍຢູ່ກ້ອງໜຶ່ງເນາະ ບໍ່ໄກ ບໍ່ໄກ ມໍ່ໆກັນໜຶ່ງ ແຕ່ວ່າຍ່າງກໍຮູ້ສຶກວ່າເກືອບວ່າປວດຂາໜ້ອຍໜຶ່ງເນາະ. ອັນນີ້ຈະເປັນ ເປັນຫຍັງ? ແລະອັນນີ້ເປັນແມ່ນາງ ແລະກໍແມ່ນາງ ແລະກໍຜູ້ບ່າວເຂົາເນາະ ເອີຍ ພາກຫ້າ ຈົບກັນໄປເນາະ ຈຸດທີສອງພີ່ນ້ອງ ແມ່ນບໍ່ວະ? ຈຸດທີສອງເນາະ ຈຸດທີສອງ ເອີຍ ວິວກໍສ່ຳນີ້. ຕອນຊື້ບັດພະນັກງານເພິ່ນວ່າຍ່າງຂຶ້ນໄປໄດ້ອີກຕື່ມ 2-3 ຊົ່ວໂມງຈະມີອີກຕື່ມຈຸດໜຶ່ງວ່າຊັ້ນ ແຕ່ວ່າບໍ່ແມ່ນເສັ້ນທາງນີ້ ຖາມເຂົາເຈົ້າຢູ່ນີ້ວ່າບໍ່ແມ່ນເສັ້ນທາງນີ້ວ່າຊັ້ນ. ອ້າວ ເວນກູລະ ສຸດແຕ່ສ່ຳນີ້. ໂອ້ຍ ເຮົາໄປທາງໃດຊັ້ນ? ເຮົາຂຶ້ນໄປຮອດເທິງແນວໃດ? ບໍ່ມີຫົນທາງ. ເອົາ ສຳລັບທຣິບນີ້ນະ ກໍຝາກໄວ້ສ່ຳນີ້ນະພີ່ນ້ອງເນາະ ຖືວ່າແມ່ນຜາສົມນາງພີ່ນ້ອງ ມີແຕ່ສອງຈຸດ ເພິ່ນກຳລັງເຮັດອີກຕື່ມຈຸດໜຶ່ງ ແຕ່ວ່າກຳລັງເຈາະຫົນທາງຂຶ້ນໄປ ຍັງບໍ່ທັນໄດ້ເທື່ອ. ເມື່ອກີ້ອາດຈະຟັງຜິດຈາກ ອັນນ່າ ພະນັກງານຂາຍປີ້ເນາະ ເພິ່ນວ່າຍ່າງໄປອີກຕື່ມຈຸດໜຶ່ງ ຈຸດສອງ ຢູ່ແຖວເທິງ 2-3 ຊົ່ວໂມງ ແຕ່ວ່າມັນບໍ່ແມ່ນ ໜ້າຈະບໍ່ແມ່ນເສັ້ນທາງໂຕນີ້ ໜ້າຈະແມ່ນຜາແດງພຸ້ນແຫຼະ ຫຼືວ່າຢູ່ໃສຮູ້ກໍບໍ່ຮູ້ ຫຼືວ່າແມ່ນໂຕນັ້ນຮູ້ ໂຕນັ້ນກໍໜ້າຈະບໍ່ແມ່ນດອກ. ແຕ່ວ່າສະເພາະແຕ່ຜາສົມນາງນີ້ມັນມີແຕ່ສອງຈຸດຂຶ້ນມາເນາະ. ອັນນີ້ຈຸດທີ່ຂ້ອຍຢືນນີ້ເປັນຈຸດທີສອງ ແຕ່ວ່າຈຸດທີສາມເພິ່ນກຳລັງເຮັດ ເຈາະຫົນທາງຮອດແຕ່ບ່ອນຫັ້ນ. ສອງສ່ຽວວ່າຊິບຸປ່າຂຶ້ນໄປນີ້ ກໍຢ້ານຊິຫຼົງ ດຽວເພິ່ນຊິວ່າເຮົາລະເມີດໃໝ່ ບຸໂລເລ ເພິ່ນຊິວ່າເຮົາລະເມີດ ກໍບໍ່ຢາກຝືນເນາະ. ກໍໜ້າເສຍດາຍວ່າຈະໄດ້ຍ່າງຈັກ 2-3 ຊົ່ວໂມງ ວ່າຊັ້ນ ມາຜິດບ່ອນ ໜ້າຈະເປັນຜາແດງພຸ້ນແຫຼະ ທີ່ວ່າຍ່າງ 2-3 ຊົ່ວໂມງ ແຕ່ວ່າໂຕນີ້ນີ້ 30 ນາທີຮອດແລ້ວເນາະ. ສະນັ້ນດຽວຂໍປິດຄລິບສ່ຳນີ້ກ່ອນກໍແລ້ວກັນເນາະ ສຳລັບແຂກທີ່ຢາກມາທ່ຽວມາຊົມ ມາໄດ້ເນາະ ຈຸດນີ້ກໍສວຍງາມຄືກັນ ງາມ ຫຼືວ່າທ້າທາຍກໍໄປບ່ອນທີ່ໃຊ້ເວລາຫຼາຍໆຫັ້ນ ບ່ອນ 2-3 ຊົ່ວໂມງຫັ້ນ ແຕ່ວ່າໜ້າເສຍດາຍ ຂ້ອຍບໍ່ຮູ້ ຂ້ອຍກໍບໍ່ເຄີຍມາ ລອບໜ້າຊິໄປບ່ອນຫັ້ນເອົາ. ລອບນີ້ນີ້ 30 ນາທີ ກໍງາມຄືກັນ ງາມ ຍອມຮັບວ່າງາມເລີຍແຫຼະ ເຫັນວິວຕົວເມືອງໝົດ. ແຕ່ວ່າໄອ້ເຮົາຊິບັດຢາກຍ່າງໃຫ້ມັນໄກກວ່ານັ້ນບໍ່ ວ້າ ຄວາມຂີ້ໂມ້ສຸດແຫຼະ. ໄປ ລົງເຮົາວ່າ ແໝ ລັກບັກແຟນເຂົາກິນເສີຍ ທ້າວອັນນີ້. ດຽວຈົບຄລິບສ່ຳນີ້ກ່ອນກໍແລ້ວກັນນະ ດຽວຝາກຕິດຕາມນະ ທາງຊ່ອງໄອ້ເມືອງ LPB.